ໃນວັນທີ 7 ມັງກອນ 2026 ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຈຳນວນໜຶ່ງ ໄດ້ລົງຢ້ຽມຢາມເຂດພັດທະນາກວມລວມໄຊເສດຖາ ແລະ ເຂດເສດຖະກິດພິເສດບຶງທາດຫຼວງ, ບໍລິສັດຈົງຫຸ້ນໂຊລາເຕັກໂນໂລຊີລາວຈຳກັດ, ໂຄງການກໍ່ສ້າງອາຄານຂອງບໍລິສັດອ້ອມອາຊີພັດທະນາອະສັງຫາລິມມະຊັບ. ການໄປຢ້ຽມຢາມເຂດພັດທະນາກວມລວມໄຊເສດຖາ, ຄະນະຜູ້ແທນກໍໄດ້ຮັບຟັງການລາຍງານຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງເຂດພັດທະນາກວມລວມໄຊເສດຖາໄດ້ຮັບການສ້າງຕັ້ງຂຶ້ນຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ເພື່ອເປັນແກ່ນສຳຄັນໃນການດຶງດູດການລົງທຶນ, ສ້າງວຽກເຮັດງານທຳ, ຍົກສູງຂີດຄວາມສາມາດໃນການຜະລິດອຸດສາຫະກຳ ເພື່ອປັບປຸງໂຄງສ້າງເສດຖະກິດໃຫ້ທັນສະໄໝ ແລະ ຍືນຍົງ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກ, ການຊີ້ນຳນຳພາຂອງລັດຖະບານ ແລະ ການອຳນວຍຄວາມສະດວກຈາກຂະແໜງການຕ່າງໆ. ເຂດພັດທະນາກວມລວມໄຊເສດຖາແຫ່ງນີ້ ກຳລັງມີຄວາມກ້າວໜ້າຢ່າງຕໍ່ເນື່ອງໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນແມ່ນເສັ້ນທາງ, ລະບົບໄຟຟ້າ, ນ້ຳປະປາ, ລະບົບສາທາລະນຸປະໂພກ ແລະ ສະພາບແວດລ້ອມທີ່ເອື້ອອຳນວຍຕໍ່ກິດຈະການລົງທຶນ ແລະ ການດຳລົງຊີວິດຂອງພະນັກງານ, ກຳມະກອນ ແລະ ປະຊາຊົນ. ພ້ອມນັ້ນ, ຍັງມີໂຄງການລົງທຶນຈາກພາຍໃນ ແລະ ຕ່າງປະເທດເຂົ້າມາດຳເນີນກິດຈະການຢ່າງຕໍ່ເນື່ອງ, ເຊິ່ງສ້າງມູນຄ່າເພີ່ມ, ມີການເຕີບໂຕທາງເສດຖະກິດ ແລະ ເຕີບໂຕຂອງອັດຕາການຈ້າງງານ ແລະ ອື່ນໆ. ແລະ ຢູ່ເຂດເສດຖະກິດພິເສດບຶງທາດຫຼວງ, ທ່ານນາງ ອອນລາຢາ ແສງທຳມະວົງ ຜູ້ຊ່ວຍຫົວໜ້າການຕະຫຼາດ ບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ ໄດ້ໃຫ້ຮູ້ວ່າ ເຂດເສດຖະກິດພິເສດບຶງທາດຫຼວງ ມີເນື້ອທີ່ທັງໝົດ 365 ເຮັກຕາ, ມີເນື້ອທີ່ສິ່ງປຸກສ້າງ 8 ລ້ານຕາລາງແມັດ ແລະ ມີມູນຄ່າການລົງທຶນທັງໝົດ 5 ຕື້ໂດລາສະຫະລັດ. ກຸ່ມບໍລິສັດວັນເຟິງຊຽງໄຮ້ ໄດ້ເຊັນສັນຍາຮ່ວມມືກັບລັດຖະບານລາວໃນທ້າຍປີ 2011 ແລະ ໂຄງການກໍ່ສ້າງໄດ້ເລີ່ມຕົ້ນຢ່າງເປັນທາງການໃນເດືອນທັນວາປີ 2012. ບໍລິເວນນີ້ເປັນໄລຍະທຳອິດຂອງການພັດທະນາ, ເຊິ່ງປະກອບມີໂຮງແຮມ ແລະ ອາພາດເມັນ, ປະກອບມີ 11 ອາຄານ, ໃນນັ້ນມີສອງອາຄານຢູ່ຊັ້ນ 1 ເຖິງ 3 ຈະເປັນໂຮງຮຽນນານາຊາດ ແລະ ອາຄານ 3 ແລະ 4 ທີ່ເປີດເປັນໂຮງແຮມໂປລີ ແລະ ອາຄານ 6 ແລະ 7 ແມ່ນເປີດເປັນໂຮງແຮມຢູອິນ. ສ່ວນທີ່ເຫຼືອແມ່ນເປັນອາພາດເມັນ. ນອກຈາກນີ້, ດ້ານໜ້າຂອງໂຮງແຮມໂປລີ ແມ່ນສູນການຄ້າຄິວມໍ, ປະກອບມີຮ້ານອາຫານ, ຮ້ານກິນດື່ມ, ເຄື່ອງຫັດຖະກຳ ແລະ ຊຸບເປີມາເກັດ, ເຊິ່ງໄດ້ເປີດຂາຍ ແລະ ໃຫ້ບໍລິການແລ້ວ. ໂຄງການຕໍ່ມາແມ່ນຕະຫຼາດບຶງທາດຫຼວງ, ສວນສະໜຸກທີ່ໄດ້ເປີດໃຫ້ປະຊາຊົນໃນເຂດອ້ອມຮອບເຂົ້າມາໃຊ້ບໍລິການໄດ້ສະດວກສະບາຍ. ປັດຈຸບັນ, ເຂດເສດຖະກິດພິເສດບຶງທາດຫຼວງມີສາມໂຄງການໃຫຍ່ທີ່ເລັ່ງໃສ່ໃນການພັດທະນາ ກໍຄືໂຄງການສ້າງສະໜາມກອຟ 18 ຂຸມ, ໂຄງການກໍ່ສ້າງຫ້ອງການປົກຄອງນະຄອນຫຼວງ ແລະ ການສ້າງພະພຸດທະຮູບຂະໜາດໃຫຍ່ໃຈກາງບຶງ ສູງປະມານ 129 ແມັດ. ຫຼັງຈາກໂຄງການນີ້ສ້າງສຳເລັດ, ຈະເປັນແລນມາກແຫ່ງໃໝ່ໃຫ້ກັບປະເທດລາວ, ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ສະຖານທີ່ແຫ່ງນີ້ຈະກາຍເປັນສະຖານທີ່ທ່ອງທ່ຽວທີ່ດຶງດູດນັກທ່ອງທ່ຽວຫຼາຍລ້ານຄົນໃນແຕ່ລະປີ. ນອກຈາກນີ້, ຍັງມີໂຄງການທີ່ກຳລັງຢູ່ໃນຂັ້ນຕອນການດຳເນີນງານ ແລະ ຊອກຫານັກລົງທຶນ, ປະກອບມີອາພາດເມັນສຳລັບນັກການທູດ, ໂຄງການຕຶກແຝດ, ສູນການຄ້າສາກົນບຶງທາດຫຼວງ, ຖະໜົນຄົນຍ່າງ, ຕະຫຼາດກາງຄືນ ແລະ ອື່ນໆ.